ຍ ພີ່ນ້ອງເອີຍ ສະລຳບາກເລື່ອງລົດເລື່ອງລາງເພິ່ນນີ້ກໍເລີຍ ມັນເປັນແນວໃດ? ຫຶ? ເຮີ້ຍ ເອົາຫຍັງ? ຖືວ່າມັນຜືດຊຸກບໍ່ໄດ້ເລີຍແມ່ນບໍ່? ແມ່ນ. ມັນເປັນຫຍັງຫາ ແບັດບໍ່ເຕັມບໍ່ ຫຼືວ່າແນວໃດ? ແບັດກໍຄືວ່າເຕັມຢູ່. ອ້າວ ມັນຄືເປັນແບບນີ້ ມັນຄືຫຼັງແບບນີ້ນະ? ບໍ່ຮູ້. ອ້າຍ ບໍ່ຮູ້ສາເຫດ ພີ່ນ້ອງເອີຍ ຊິເຮັດແນວໃດຊະບາດນີ້? ຊິຂີ່ໄປໂຮງຮຽນກໍບໍ່ໄດ້ບາດນີ້. ເນາະ ກະມື້ນີ້ກະທາງສະນວນກະຊິມາແຈ້ງຂ່າວດີເນາະ ພີ່ນ້ອງ. ມື້ນີ້ກະດີມົກດີໃຈຫຼາຍໆ ພີ່ນ້ອງເອີຍ ກະມີທາງເອື້ອຍໃຈດີເນາະ ເພິ່ນກະໄດ້ສົມທົບ ຫຼືວ່າຊ່ອຍທາງສາວນວນເຂົ້າມາເນາະ ກະຄື ນີ້ກະເປັນເງິນທາງເອື້ອຍເພິ່ນນະ ທີ່ຊິຊົດຊ່ອຍເຂົ້າມາເນາະ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເອີຍ. ກໍທາງສາວນວນກໍມາແຕ່ວຽກແຕ່ງານພຸ້ນລະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍເດີນທາງໄປທີ່ທາງສະຫວັນນະເຂດເນາະ. ແຕ່ກໍເລີຍ ທາງລູກສາວເນາະ ນ້ອງກວັກເພິ່ນໂທຫາວ່າລົດເພິ່ນມີບັນຫາເນາະ ລົດໄຟຟ້າເພິ່ນຫັ້ນແຫຼະ. ເພິ່ນກໍບໍ່ໄດ້ໄປໂຮງຮຽນເລີຍມື້ນີ້ເນາະ ລົດເພິ່ນເສຍ. ເອົາອີກແລ້ວພີ່ນ້ອງເອີຍ ທາງສາວນວນກໍອຸກອັ່ງໃຈອີກແລ້ວ ເລື່ອງລົດເລື່ອງລາງຂອງລູກເນາະ ໄປໂຮງຮ່ຳໂຮງຮຽນນີ້ລະ ທາງຊິສະດວກສະບາຍເນາະ. ຊ່ວງໜຶ່ງກໍເພ ເພແລ້ວກໍເອົາໄປແປງເນາະ ແປງກໍລຳບາກອີກ ພີ່ນ້ອງເອີຍ ລຳບາກເອື້ອຍລຳບາກນ້ອງເນາະ ເພາະວ່າໄປເອົາລົດໄຖເນາະ ຫຼືວ່າອາໄສລົດໄຖທາງເອື້ອຍນັ້ນ ໄປແກ່ລາກໄປຮອດເຊໂນພຸ້ນລະເນາະ ມັນກໍໄກເຕີບ ປະມານຢູ່ 10 ໂລພຸ້ນແຫຼະເນາະ ຖ້າວ່າຢ່າງວ່າໄກເນາະ ຫຼືວ່າແປດເກົ້ານີ້ແຫຼະ ພີ່ນ້ອງເອີຍເນາະ. ທາງສາວນວນກໍກະບໍ່ຖືກ ປະມານນີ້ແຫຼະເນາະ. ກໍເລີຍເອົາໄປແປງ ແປງໄດ້ແລ້ວເນາະ ກໍມາເປັນອີກແລ້ວວ່າຊັ້ນເນາະ. ກໍບໍ່ຮູ້ວ່າເປັນຫຍັງ ເພິ່ນໂທບອກວ່າ ແມ່ເອີຍ ວ່າຊັ້ນ ລົດຂີ່ບໍ່ໄດ້ແລ້ວວ່າຊັ້ນເນາະ. ເອົາ ຈັ່ງໃດກໍພຸ້ນລະ ຊິເຂົ້າໄປເບິ່ງ ແລ້ວກໍເອົາອອກມາເບິ່ງເນາະ ວ່າມັນເປັນນຳຫຍັງ ພີ່ນ້ອງເອີຍເນາະ. ກໍມື້ນີ້ກໍທາງສາວນວນກໍຊິມາແຈ້ງຂ່າວດີເນາະ ກໍສຳລັບທາງສາວນວນເອງ ພີ່ນ້ອງເອີຍ ກໍດີໃຈຫຼາຍໆ ມື້ນີ້ກໍໄດ້ເນາະ ທີ່ວ່າມີຂ່າວດີເຂົ້າມາ ພີ່ນ້ອງເອີຍ. ຄວາມຝັນ ແລະກໍຄວາມຫວັງທາງສາວນວນເນາະ ກໍມາຮອດມາເຖິງແລ້ວເນາະ ພີ່ນ້ອງເນາະ. ກໍຄືເວົ້າຫັ້ນແຫຼະເນາະ ຊີວິດເຮົາກໍຄືຫາເຊົ້າກິນຄ່ຳເນາະ ກໍບໍ່ລ່ຳບໍ່ລວຍຫຼອກ ພີ່ນ້ອງເອີຍ ກໍພໍສ່ຳນີ້ເນາະ ກໍຖູໄຖໄປເນາະ. ຈັ່ງໃດເນາະ ກໍເບິ່ງລົດເບິ່ງລາງໃຫ້ເພິ່ນກ່ອນ ພີ່ນ້ອງເອີຍ ດຽວທາງສາວນວນກໍຊິມາແຈ້ງອີກທີເນາະ. ໂດຍ ກໍບັນຍາກາດລົມໆ ພີ່ນ້ອງເອີຍເນາະ. ນີ້ລະເຮືອນຊານລານແປ້ນຂອງທາງສາວນວນກໍໄດ້ ພີ່ນ້ອງເອີຍ. ເນາະ ກໍຊິບໍ່ງາມບໍ່ດູປານໃດເນາະ ກໍຊິປະມານນີ້ລະ ກໍພໍຢູ່ພໍເຊົາ ພີ່ນ້ອງເອີຍ. ນີ້ກໍ ໂອ້ຍເນາະ ກໍມີທາງເອື້ອຍໃຈດີເນາະ ເພິ່ນເກາະມາໃຫ້ ນີ້ກໍສະເພາະທາງສາວນວນກໍຊິປະມານນັ້ນເນາະ. ອັນນີ້ເກາະມາສອງຫ້ອງເນາະ ກໍເລີຍກາຍເປັນສາມສີ່ຫ້ອງ ຫ້າຫ້ອງນີ້ລະ ພີ່ນ້ອງເອີຍເນາະ. ທາງສາວນວນກໍດີມົກດີໃຈ ແຕ່ວ່າກໍຍັງບໍ່ແລ້ວເນາະ ພີ່ນ້ອງເນາະ. ຍັງບໍ່ແລ້ວ ກໍພື້ນບາດສີກະເນາະ ຈາຫຼາຍປີແລ້ວ ພີ່ນ້ອງເອີຍ. ກໍມີທາງພະອາຈານເນາະ ເພິ່ນກໍຊ່ອຍມາ 1,500 ບາດເນາະ ກະຫຼາຍປີແລ້ວລະ. ທາງສາວນວນກະຕັ້ງມົກຕັ້ງໃຈ ຫຼືວ່າຫາເງິນຫາຄຳຫັ້ນແຫຼະເນາະ ວ່າຊິຊື້ສີມາທາເນາະ ກະຫາຍາມໃດກະບໍ່ພໍໄດ້ ພີ່ນ້ອງເອີຍ ກະພໍໄດ້ແຕ່ກິນ ພໍໄດ້ແຕ່ຢູ່ຫັ້ນແຫຼະເນາະ. ປາກທ້ອງ ຊີວິດປະຈຳວັນເນາະ ແຕ່ລະມື້ແຕ່ລະເວັນ ໃຊ້ຈ່າຍລູກເຕົ້າໄປໂຮງຮ່ຳໂຮງຮຽນລະ ພີ່ນ້ອງເອີຍ. ກະເລີຍຈົນຮອດປັດຈຸບັນນີ້ກະຍັງບໍ່ໄດ້ເນາະ. ກະທາງພະອາຈານເພິ່ນກະຊ່ອຍມາ ເງິນກະຈຳນວນ 1,500 ບາດ ກະເຫິງດົນນານແລ້ວ ພີ່ນ້ອງເອີຍ ໄລຍະປີສອງປີແລ້ວລະເນາະ. ທາງສາວນວນກະເລີຍເງິນບໍ່ພໍ ກະບໍ່ໄດ້ຊື້ເລີຍ ພີ່ນ້ອງເອີຍ. ກະພຸ້ນລະ ຖ້າລໍເງິນຄຳກຳແກ້ວຫາໄດ້ອີກກ່ອນເນາະ ຄ່ອຍວ່າກັນເລື່ອງສີທາເຮືອນທາຊານກໍໄດ້ ຍັງຫຼາຍຢ່າງ ພີ່ນ້ອງເອີຍ ກະຍັງບໍ່ຄົບເນາະ. ກະຄືວ່າລະ ສ່ຳນີ້ມັນກະພໍຢູ່ເນາະ ແຕ່ວ່າເຮົາກະຢາກໃຫ້ມັນດູດີ ຫຼືວ່າງາມຕາ ຄືບ້ານຄືເມືອງເພິ່ນຫັ້ນລະ. ມັນກວກ ຝຸ່ນແທ້. ພວກກະກວາດເຮືອນກວາດຊານ ບາດນີ້ກະບໍ່ໄດ້ໄປທາງໃດ ເພິ່ນກະໄດ້ຍາກລົດຍາກດາງ ພີ່ນ້ອງເອີຍ. ກະລົດຄັນດຽວເນາະ ກະແມ່ເອົາໄປແລ້ວກະແລ້ວ ລົດຈັກຄັນດຽວ ສ່ວນເພິ່ນກະລົດໄຟຟ້າເນາະ. ໃຫ້ເພິ່ນກວດແລ້ວກ່ອນ ກະຊິຖາມເພິ່ນ ກະຊິເອົາອັນລົດລົງມາເບິ່ງເນາະ ວ່າລົດເປັນຫຍັງ. ສະບາຍດີ FC ແດ່ລະ. ສະບາຍດີ. ໂດຍ ເປັນຫຍັງລົດນະ? ຮະ? ບໍ່ຮູ້ນະ. ບໍ່ຮູ້. ບໍ່ຈັກໄປ. ບໍ່ໄດ້ໄປໂຮງຮຽນເລີຍມື້ນີ້ຫະ. ມື້ອື່ນລະຊິຊ້ອນນຳໃຜໄປນະ? ຫຶ? ຂໍຊ້ອນນຳໝູ່ອີກ. ໝູ່ກະລົດເພນະ. ໝູ່ກະລົດເພ. ແມ່ນ. ຖືວ່າບໍ່ໄດ້ໄປເລີຍທັງຄູ່ມື້ນີ້ຫະ. ເອົາ ຂ້ຽວຂວດ ເອົາລົດມາເບິ່ງດູຫາ ມັນເປັນແບບໃດລົດນະ? ຮະ? ບໍ່ໄດ້ບໍ່? ບໍ່. ມັນຊຸກບໍ່ໄດ້ເລີຍ. ເນາະ ພີ່ນ້ອງເອີຍ ເຮືອນຊານກະຊິຮົກແດ່ເດີເນາະ. ນ້ອງກອບເພິ່ນວ່າລົດອອກບໍ່ໄດ້. ເຮືອນຊານລານແປ້ນກະຊິຮົກຊິເຮືອແດ່ເນາະ ພີ່ນ້ອງເອີຍ. ກະເພາະວ່າທາງສາວນວນກະ ນັ້ນລະ ຕູ້ຕີ້ກະບໍ່ມີເນາະ ກະເລີຍແບບເຄື່ອງຂອງກະເລີຍກະຈາຍ ພີ່ນ້ອງເອີຍ. ມັນເປັນແນວໃດແດກໆຫາ? ຫຶ? ໂອ້ຍ ພີ່ນ້ອງເອີຍ ຊັ້ນລຳບາກ ດຶງລົດດຶງລາງເພິ່ນນີ້ກະເລີຍ. ເປັນນ້ຳມັນນະ. ມັນເປັນແນວໃດ? ຫຶ? ເຮີ້ຍ ເອົາຫຍັງ? ຖືວ່າມັນຜືດຊຸກບໍ່ໄດ້ເລີຍແມ່ນບໍ່? ແມ່ນ. ມັນເປັນຫຍັງຫາ? ແບັດບໍ່ເຕັມບໍ່ ຫຼືວ່າແນວໃດ? ແບັດກະຄືວ່າເຕັມຢູ່. ເນີ້ຍ. ໂອ້ ເບິ່ງ ເປີດໃໝ່ດູ. ໂອ້ ພີ່ນ້ອງເອີຍເນາະ. ໂອ້ຍ ຈັ່ງຄືເປັນແບບນີ້? ຢູ່ໃສແຫຼະ ອັນນັ້ນມັນເດຊະ? ມີໂໝດມັນມີບໍ່ລະ? ມີໂໝດ. ໂໝດມັນ ມັນຄືເປັນແບບນີ້ ມັນຄືຫຼັງແບບນີ້ນະ? ບໍ່ຮູ້. ອ້າຍ ບໍ່ຮູ້ສາເຫດ ພີ່ນ້ອງເອີຍ. ຊິເຮັດແນວໃດຊະບາດນີ້? ຊິຂີ່ໄປໂຮງຮຽນກະບໍ່ໄດ້ບາດນີ້. ຍາກເດ ຢ່າຊະເນາະ ບໍ່ຮຽນກະຢ່າເນາະ. ບໍ່ແມ່ນຫຍັງດອກ ພີ່ນ້ອງເອີຍ ລຳບາກທາງສາວນວນກະໄດ້. ຢ່າບໍ່? ບໍ່ຮຽນກະຢ່າເນາະ. ປີນີ້ ມ.4 ຍັງອີກ 3 ປີ ມ.7 ເພິ່ນກະຂໍຮຽນຮອດ ມ.7 ຫັ້ນແຫຼະເນາະ. ມັນຫາລຳບາກນຳລົດນຳລາງນີ້ ຕັດສິນໃຈບໍ່ໄດ້ແມ່ນບໍ່? ເປັນແນວໃດ? ຮຽນຫຼືບໍ່ຮຽນ? ຮຽນ. ລົດລາງຊີ້ແຫຼະ ມັນລຳບາກນີ້. ແມ່ກະຢາກໃຫ້ຮຽນຮອດພຸ້ນຢູ່ດອກ ມັນລຳບາກໄປມາເຈົ້າຫັ້ນແຫຼະ ມັນຍາກລົດຍາກຫຍັງ. ເຮັດແນວໃດພີ່ນ້ອງເອີຍ? ຖ້າວ່າຊິເອົາລົດຈັກຄັນດຽວນີ້ໄປສົ່ງລູກ ບັດຊິຕີກັບມາສົ່ງຜູ້ນ້ອຍ ຜູ້ນ້ອຍບັດເຂົ້າໄປຮຽນຢູ່ບ້ານ ໃນບ້ານ ຜູ້ນີ້ບັດຮຽນຢູ່ນອກ ຢູ່ຂານອກ ມັນກະເລີຍກັບໄປກັບມາ ແມ່ຄົນດຽວມັນກະບໍ່ໄຫວ ເວລາມັນກະກາຍ ພີ່ນ້ອງເອີຍ ມັນກະບໍ່ທັນເວລາ ຄືເວົ້າຫັ້ນແຫຼະເນາະ. ລົດກະຄືວ່ານີ້ໄດ ບໍ່ຮູ້ສາເຫດເລີຍບາດນີ້. ໂອ້ຍ ເມື່ອຍເດ້ ອຸກໃຈນຳເດ້. ເຮັດແນວໃດບາດນີ້? ຊິລຳບາກປ້າເອົາລົດອີແຕັກອັນແກ່ລາກໄປເຊໂນອີກແລ້ວບາດນີ້. ມັນເປັນແນວໃດແຕ່ແລກໆນະ? ແຕ່ເຊົ້າ ແຕ່ເຊົ້າມັນດັງ ແລ້ວກະມາບິດເບິ່ງຕອນທ່ຽງ ແລ້ວກະມັນກະເປັນແບບນີ້. ຕອນເຊົ້າມັນມີອາການ ອາການຫຼັງຂຶ້ນມາບາດດຽວ ແມ່ນບໍ່? ບໍ່ໄດ້ຕ້ອງອີ່ຫຍັງມັນເລີຍ? ບໍ່. ຕາຍ ຊ່າງວ່າແທ້ນີ້ ບໍ່ໄດ້ຕ້ອງໄດ້ຫຍັງ ພີ່ນ້ອງເອີຍ ຄືມາເປັນແບບນີ້ຊັ້ນນະ ຢູ່ໆກະເປັນເອງ. ເນາະ ຂ່າວດີມາ ບັດຂ່າວບໍ່ດີມາເພີ່ມບາດນີ້. ຮູ້ບໍ່ ມື້ນີ້ຂ່າວດີສຳລັບແມ່ໄດ໋ ມື້ນີ້ສຳລັບເຈົ້ານຳ. ຢາກຮູ້ບໍ່? ຢາກຮູ້. ຂ່າວດີມື້ນີ້ກະສະເພາະເຮືອນຄົວເນາະ ພີ່ນ້ອງເນາະ. ໄປ ນ້ອງກວກໄປເລາະເບິ່ງເຮືອນຄົວດູ. ເຮືອນຄົວກະຍັງບໍ່ແລ້ວບໍ່ທົ່ວດອກ ພີ່ນ້ອງເອີຍເນາະ. ກະຊິຮົກແດ່ເດີພີ່ນ້ອງເນາະ. ອີ່ຫຍັງມາກິນບາດນີ້? ຜູ້ ໂອ້ ໂຕ ໜູ ຫື ຈັກໜູ ຖ້ວຍບ່ວງໂຕະຕັ່ງກໍບໍ່ມີ ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ຮົກແດ່ ພີ່ນ້ອງເອີຍເນາະ ຮົກແທ້ຮົກວ່າເນາະ ພີ່ນ້ອງເອີຍນະເນາະ ຂໍໂທດຂໍອະໄພ ພີ່ນ້ອງເອີຍ ຊິລະ ອັນນີ້ກໍບ່ອນເຮັດຢູ່ເຮັດກິນເນາະ ເປັນເຮືອນຄົວທາງສາວນວນ ຍັງບໍ່ແລ້ວ ພີ່ນ້ອງເອີຍ ນີ້ເນາະ ຄວາມກວ້າງກໍຊິປະມານນີ້ລະ ນີ້ ອ່າງລ້າງຖ້ວຍລ້າງບ່ວງກໍຍັງບໍ່ໄດ້ເນາະ ກໍຍັງບໍ່ຖາວອນປານໃດເນາະ ກໍຕັກນ້ຳມາ ທາງສາວນວນກໍຍັງບໍ່ມີແທ່ງມີຫຍັງ ພີ່ນ້ອງເອີຍ ຕັກນ້ຳມາໃສ່ເອົາ ຫິ້ວເອົາເນາະ ນີ້ ກໍຊິປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງກວາງເພິ່ນກໍບໍ່ຄ່ອຍອອກກ້ອງເກັ່ງປານໃດ ພໍ່ແມ່ພີ່ນ້ອງເອີຍ ທາງສາວນວນກໍພະຍາຍາມເນາະ ໃຫ້ເພິ່ນອອກກ້ອງ ແຕ່ກໍຄືວ່າແຫຼະ ເພິ່ນກໍອາຍເນາະ ບໍ່ເຄີຍອອກກ້ອງ ເນາະ ກໍມື້ນີ້ກໍທາງສາວນວນກໍຊິມາແຈ້ງຂ່າວດີເນາະ ພໍ່ແມ່ພີ່ນ້ອງເນາະ ພໍ່ແມ່ພີ່ນ້ອງ FC ປ້າດຸງເນາະ ເບິດສູ່ຜູ້ສູ່ຄົນຫັ້ນລະ ມື້ນີ້ກໍດີມົກດີໃຈຫຼາຍໆ ພໍ່ແມ່ພີ່ນ້ອງເອີຍ ກໍມີທາງເອື້ອຍໃຈດີເນາະ ເພິ່ນກໍໄດ້ສົມທົບ ຫຼືວ່າຊ່ອຍທາງສາວນວນເຂົ້າມາເນາະ ກໍຄືກະໂລເນາະ ພີ່ນ້ອງເນາະ ກະໂລເຮືອນຄົວນີ້ລະ ພີ່ນ້ອງເອີຍ ທາງເອື້ອຍເພິ່ນກໍຊ່ອຍເຂົ້າມາເງິນຈຳນວນໜຶ່ງເນາະ ເປັນເງິນກະ 9,000 ເນາະ ພີ່ນ້ອງເນາະ 9,500 ບາດເນາະ ພີ່ນ້ອງເນາະ ນີ້ເນາະ ທາງສາວນວນກໍໄດ້ຮັບທີ່ຮຽບຮ້ອຍ ພີ່ນ້ອງເອີຍ ນີ້ກໍເປັນເງິນທາງເອື້ອຍເພິ່ນເນາະ ທີ່ຊິຊົດຊ່ອຍເຂົ້າມາເນາະ ນີ້ເນາະ ກໍດີມົກດີໃຈຫຼາຍໆເນາະ ທາງສາວນວນກໍດີໃຈຫຼາຍ ພີ່ນ້ອງເອີຍ ສະເພາະນ້ຳພັກນ້ຳແຮງຂອງຕົວເອງກໍຍັງບໍ່ສາມາດແບບວ່າເຮັດໄດ້ເນາະ ຫຼືວ່າສາມາດຊື້ສິ່ງຊື້ຂອງມາເຮັດໄດ້ຫັ້ນແຫຼະເນາະ ມັນກະຍາກ ພໍ່ແມ່ພີ່ນ້ອງ ຄືທາງສາວນວນເວົ້າຫັ້ນລະ ໄດ້ມາກະໃຊ້ຈ່າຍໃນຄອບໃນຄົວ ພາລະລູກເຕົ້າເນາະ ໄປຮ່ຳໄປຮຽນເນາະ ທາງສາວນວນກະຫາເງິນຄົນດຽວເນາະ ກະຊິລຳບາກແດ່ໜ້ອຍໜຶ່ງເນາະ ການໃຊ້ຈ່າຍ ພໍ່ແມ່ພີ່ນ້ອງເອີຍ ເປັນເສົາຫຼັກຄອບຄົວກະຍາກໆແດ່ໜ້ອຍໜຶ່ງ ມັນກະບໍ່ຄືແບບຫຼາຍຄົນຊ່ອຍກັນຫາເນາະ ຄົນດຽວຫາ ແລ້ວກະໃຊ້ຈ່າຍຄອບຄົວ ພາລະໜີ້ສິນ ວຽກບ້ານການເມືອງເນາະ ສ່ວນຕົວເຮົານີ້ລະເນາະ ກິນຢູ່ເຮົາ ພີ່ນ້ອງເອີຍ ມັນກະຫຼາຍສິ່ງຫຼາຍຢ່າງ ຄືວ່າລະ ມັນກະຈັບຫຼັງວິດໜ້າເນາະ ຈັບໜ້າວິດຫຼັງ ຂາດເຂີນແດ່ໜ້ອຍໜຶ່ງ ພີ່ນ້ອງເອີຍ ກະຊ່ວງນີ້ກະຄືເວົ້າຫັ້ນແຫຼະເນາະ ກະທຳຄລິບທຳຫຍັງກະຍອດວິວກະພໍສ່ຳນັ້ນເນາະ ເຮົາກະບໍ່ມີລາຍໄດ້ຈາກຢູທູບເນາະ ກະຍາກ ພີ່ນ້ອງເອີຍ ກະເງິນລ່ຳເງິນເດືອນກະບໍ່ຄ່ອຍຫຼາຍເນາະ ຄືເດືອນນີ້ເນາະ ທາງສາວນວນກະໄດ້ມີໄດ້ແຕ່ 97 ຫຼຽນເນາະ ຍັງ 3 ຫຼຽນບໍ່ຮອດ 100 ພີ່ນ້ອງເອີຍເນາະ ຢ່າງເກັ່ງກະຮອດ 100 ກະຍັງດີເນາະ ເພິ່ນກະຊິໄດ້ຕັດໃຫ້ ທາງສາວນວນກະຊິໄດ້ກົດມາໃຊ້ມາສອຍໃນຄອບໃນຄົວແດ່ ພີ່ນ້ອງເອີຍ ເດືອນນີ້ກະຄືຊິບໍ່ໄດ້ແລ້ວລະ ທາງສາວນວນກະໄດ້ ແຕ່ວ່າສູ້ບໍ່ກະສູ້ຢູ່ເນາະ ພີ່ນ້ອງເນາະ ນ້ຳພັກນ້ຳແຮງຂອງເຮົາກະໄປຊັ້ນແຫຼະ ຈິດໃຈເຮົາບໍ່ມັກກະໄປບໍ່ໄດ້ເນາະ ສາຍນີ້ກະຊິແບບລຳບາກແດ່ໜ້ອຍໜຶ່ງເນາະ ແບບວ່າເດີນຖອກເດີນທາງ ເຮົາກໍເປັນແມ່ຍ່າແມ່ຍິງເນາະ ຂີ່ລົດຂີ່ລາງໄປໄກໄດ້ກໍບໍ່ໄດ້ ພີ່ນ້ອງເອີຍ ກໍຢູ່ໃກ້ໆນີ້ລະເນາະ ວົນວຽນໄປມາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນຫັ້ນລະເນາະ ກົດໄລກົດແຊ ແລະກົດຕິດຕາມ ແລະກໍເປັນກຳລັງແຮງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ ອັນນີ້ກໍເງິນຈຳນວນໜຶ່ງເນາະ ທາງເອື້ອຍເພິ່ນໃຫ້ມາ ທາງສາວນວນກໍຊິຊື້ກະໂລເນາະ ຈຳນວນຢູ່ 52 ກ່ອງເນາະ ກໍຊິໄດ້ກະໂລ 52 ກ່ອງເນາະ ກະເປັນເງິນກະ 6,260 ບາດ ປະມານນີ້ແຫຼະເນາະ ພີ່ນ້ອງເນາະ ກະຊິເຫຼືອຢູ່ປະມານຢູ່ 3,000 ບາດ ຖ້າເປັນເງິນກີບກະຊິເຫຼືອຢູ່ປະມານ 2 ລ້ານເນາະ ກະທາງສາວນວນກະຊິເກັບໄວ້ຊື້ປູນເນາະ ຊື້ປູນ ຫຼືວ່າຊື້ປູນແລ້ວກະຢາຊາຍເນາະ ຊື້ຊາຍກະຢາປູນ ກະຊິຍັງຄ້າງຄາຢູ່ຄ່າຊ່າງເນາະ ຍັງເຫຼືອຢູ່ຄ່າຊ່າງ ແລ້ວກະຖ້າຊື້ປູນແລ້ວກະຍັງເຫຼືອຢູ່ຄ່າຊາຍເນາະ ຊາຍກໍຕ້ອງຊື້ຫຼັງລົດໜຶ່ງເນາະ ພີ່ນ້ອງເນາະ ລົດໜຶ່ງກະລ້ານກວ່າກີບແຫຼະ ປັດຈຸບັນນີ້ເນາະ ກະປະມານລ້ານຫົກລ້ານເຈັດ ພີ່ນ້ອງເອີຍ ກະປະມານນີ້ເນາະ ຫຼັງລົດໜຶ່ງກະຊິມີຢູ່ ບໍ່ພໍກະ ຄ່າຊ່າງເນາະ ຄ່າຊ່າງຈຳນວນຢູ່ 5,000 ບາດເນາະ ເພາະວ່າຖາມເພິ່ນແລ້ວພີ່ນ້ອງເອີຍ. ແລ້ວກະດິນຊາຍເນາະ ຫຼັງລົດໜຶ່ງເນາະ ກະຊິປະມານຍັງຢູ່ 5 6 7 ພັນເນາະ ພີ່ນ້ອງເນາະ. ຍັງສອງຢ່າງ ພີ່ນ້ອງເອີຍ. ຈັ່ງໃດທາງສາວນວນກະຊິພະຍາຍາມເນາະ ຫາເກັບໄວ້ເນາະ ແລ້ວກະຊິຊື້ທ້ອນໄວ້ເທື່ອລະຢ່າງຫັ້ນລະເນາະ. ຕອນນີ້ກະໄດ້ເງິນທາງເອື້ອຍເພິ່ນ 9,500 ບາດແລ້ວ ທາງສາວນວນກະຊິໄປຊື້ປູນນີ້ຍັງບໍ່ພ້າວເນາະ ພີ່ນ້ອງ. ຖ້າຊິຊື້ກະຊື້ດິນຊາຍເນາະ ກະຊິເບິ່ງຊາຍເກົ່າອີກເນາະ ວ່າມັນໜ້ອຍເຫຼືອສ່ຳໃດ ກະພໍດີກະເທີນຫັ້ນລະ ພີ່ນ້ອງເອີຍ. ກະຍັງເຫຼືອບໍ່ຫຼາຍປານໃດເນາະ ສະເພາະເຫຼືອເຮັດເຮືອນຄົວເນາະ ເຫຼືອສາບຫັ້ນລະ ເຫຼືອໂບກເຫຼືອສາບ. ກະຈັ່ງໃດກະໄດ້ສ່ຳນີ້ກະດີໃຈຫຼາຍເນາະ ພີ່ນ້ອງເນາະ. ສະເພາະທາງສາວນວນເອງນີ້ ປານນີ້ກະຍັງຈັກຍາມໃດ ພີ່ນ້ອງເອີຍເນາະ ຍັງຫາຊອກມາຫາບໍ່ໄດ້ ຄືເວົ້າຫັ້ນລະເນາະ. ອັນນີ້ກະ ໂອ້ຍ ດີມົກດີໃຈຫຼາຍໆເນາະ ທາງສາວນວນກະໄດ້ເປັນເງິນຈຳນວນ 9,500 ບາດເນາະ ກະເປັນທາງເອື້ອຍໃຈດີ ດີໃຈຫຼາຍເນາະ ຈັກຊິວ່າແນວໃດ. ຈັ່ງໃດກະຂໍອວຍພອນອວຍໄຊໃຫ້ເອື້ອຍຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເອື້ອຍ ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາເອື້ອຍເດີເນາະ. ເອື້ອຍທານນ້ອງ ໃຫ້ນ້ອງມາສ່ຳໃດເນາະ ກະຂໍໃຫ້ຄືນເອື້ອຍຮ້ອຍເທົ່າພັນເທົ່າເດີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາ ແລະ ຕັ້ງໃຈຂອງເອື້ອຍທຸກສິ່ງທຸກຢ່າງ ທຸກປະການເດີເດີເນາະ. ສາທຸເນາະ ອາຍຸໝັ້ນຂວັນຍືນ ຂໍໃຫ້ເອື້ອຍເປັນຮົ່ມໂພຮົ່ມໄຊຂອງລູກຂອງຫຼານຕະຫຼອດປີຕະຫຼອດໄປເດີເດີເນາະ. ດີໃຈຫຼາຍ ທາງສາວນວນກະບໍ່ມີຫຍັງຫຼາຍເນາະ ມື້ນີ້ກະດີໃຈແຮງເນາະ ພີ່ນ້ອງເນາະ. ແຕ່ມາເສຍຫຼັກຄືລົດໄຟຟ້າຂອງລູກບາດນີ້ ມີບັນຫາເນາະ. ໂອ້ ອຸກອັ່ງຫຼາຍ ພີ່ນ້ອງ ຈັກຊິແກ້ໄຂແນວໃດ ທາງສາວນວນກະໄດ້. ທີແລກກະວ່າຊິເກັບເງິນໄວ້ຊື້ລົດໃຫ້ເພິ່ນຫັ້ນລະເນາະ ລົດເບັບປ່າພ້າວຫັ້ນລະ 20,000 ກວ່າບາດ. ແຕ່ກະຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ຊິກໜ້າບິດຫຼັງ ຊິກຫຼັງບິດໜ້າ ຄືທາງສາວນວນວ່າແຫຼະ ມັນກະບໍ່ພໍໄດ້ເນາະ. ກະຍາກ ພີ່ນ້ອງເອີຍ ຊິຊື້ຫຍັງລົງຫຍັງກະຍາກເນາະ ຖ້າບໍ່ມີເງິນກະລຳບາກແດ່ໜ້ອຍໜຶ່ງ. ຈັ່ງໃດເນາະ ຄລິບນີ້ກະຄືເວົ້າແຫຼະ ພີ່ນ້ອງເອີຍ ແຈ້ງຂ່າວດີພໍ່ແມ່ພີ່ນ້ອງ FC ປ້າດົງເນາະ. ສຳລັບເງິນກະໂລເນາະ ປູເຮືອນຄົວ ພີ່ນ້ອງເອີຍ ທີແລກກະຢາກໄດ້ກັບກະໂລອັນໄທເນາະ ແຕ່ວ່າລາຄາມັນກະຊິສູງກວ່າກັນ 180 ບາດເນາະ ແຕ່ວ່າທາງເອື້ອຍເພິ່ນຊ່ອຍມາກະກະໂລຫວຽດກະໂອເຄເນາະ ແລ້ວກະດີໃຈຫຼາຍ ພີ່ນ້ອງເອີຍ. ເພາະວ່າຕົນກັນຢູ່ປະມານ 60 ບາດເນາະ ເພາະວ່າຂອງຫວຽດແຫຼະ 120 ບາດເນາະ ກະຈຳນວນເງິນກະປະມານຢູ່ 6,000 ກວ່າບາດ ພີ່ນ້ອງເອີຍ. ກະສ່ວນທີ່ເຫຼືອກະທາງສາວນວນກະຊິເກັບກຳໄວ້ຊື້ດິນຊາຍເນາະ ຫາກບໍ່ຊື້ດິນຊາຍກະຊິເກັບໄວ້ຊື້ປູນເນາະ ສອງຢ່າງນີ້ລະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກະຊິປະມານນີ້ເດີ ພໍ່ແມ່ພີ່ນ້ອງເນາະ. ເວົ້າຜິດເວົ້າຖືກຜິດພາດປະການໃດກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະກະຮັບຊົມເນາະ. ກໍຂໍໃຫ້ລວຍໆ ເຮັງໆ ປັງໆ ເດີ ໂຊກໝານລ່ຳລວຍ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຄອບຄົວຂອງທຸກໆທ່ານເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບ. ທາງສາວນວນກະຢ່າຂ້າມໂຄສະນາເດີ ພໍ່ແມ່ພີ່ນ້ອງເນາະ. ເບິ່ງຄລິບແລ້ວກະກົດໄລກົດແຊໃຫ້ແດ່ເນາະ ພໍມີກຳລັງໃຈ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.